ປະມານນີ້ພີ່ນ້ອງ. ພໍດີທາງນັ້ນແມ່ນອ້າຍຜູ້ກໍ່ທາງນັ້ນ ຊ່ອງລົມພີ່ນ້ອງຢູ່ນີ້ ຂະໜາດ 25. ໂດຍ ສະບາຍດີ ດີເດີ ສະບາຍດີ ສະບາຍດີ. ພີ່ນ້ອງເອີຍ ເປີດພາບມາກະຢູ່ບ້ານຄືເກົ່າພີ່ນ້ອງເດີ. ມາເປີດພາບຕອນແລງໆ ພີ່ນ້ອງ ຕອນນີ້ກະເວລາປະມານ 5 ໂມງແລງແລ້ວພີ່ນ້ອງ. ແຕ່ວ່າເມື່ອກີ້ນີ້ບ່າວຕູນບໍ່ໄດ້ຖ່າຍເນາະ ຕອນເຮັດວຽກເຮັດງານບໍ່ໄດ້ຖ່າຍ ຕອນທີມງານເຮັດວຽກບ່າວຕູນບໍ່ໄດ້ຖ່າຍ ບໍ່ໄດ້ອັບເດດ ເພາະວ່າຄາເຮັດວຽກແດ່ ກໍເລີຍບໍ່ມີໃຜຈັບກ້ອງໃຫ້ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເດີ. ຕອນນີ້ກໍມືດຄ່ຳແລ້ວນີ້ ພາກັນເມືອບ້ານແລ້ວ ໂອ້ໂຫ. ນີ້ ພາກັນມາແຕ່ຮົ້ວແຕ່ສວນແລ້ວເດີພີ່ນ້ອງເດີ. ນີ້ ດຽວບ່າວຕູນກໍຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າ ສຳລັບບ້ານບ່າວຕູນນ້ອງບອງ ມື້ນີ້ໄດ້ເຮັດຮອດໃສແລ້ວພີ່ນ້ອງ ໄດ້ເຮັດຫຍັງແດ່ພີ່ນ້ອງເນາະ. ດຽວຊິໄປຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເນາະ. ປາດໂທ້ ນີ້ ໂດຍສະເພາະອາກາດຍາມແລງໆນີ້ ໂຄດມ່ວນເລີຍຢູ່ບ້ານນີ້ພີ່ນ້ອງ ມັນບໍ່ມີຢູ່ໃສແລ້ວ ສຳລັບຄົນບ້ານນອກຢ່າງເຮົາ ຄົນບ້ານນອກແບບເຮົາ ອາກາດແລງໆນີ້ໂຄດມ່ວນ. ນີ້ ແດດກຳລັງອ່ອນໆ ພີ່ນ້ອງເອີຍ ກຳລັງຊິລັບຂອບຟ້າ ໂອ້ ແດດ. ນີ້ແຫຼະ ບ່າວຕູນຢາກຖ່າຍໃຫ້ພີ່ນ້ອງເບິ່ງທາງນີ້ພີ່ນ້ອງເນາະ. ສຳລັບຕອນແລງມື້ນີ້ກໍຈະໄດ້ກໍ່ ດຽວຊິພາໄປເບິ່ງທາງນີ້ພີ່ນ້ອງເອີຍ. ນີ້ ເອົ້າ ນ້ອງບອງມາປູກໝາກເຜັດຢູ່ນີ້ ປູກໝາກເຜັດ. ນີ້ ຢູ່ທາງນັ້ນມັນເຫຼື້ອມ ມາທາງນີ້ພີ່ນ້ອງຈຶ່ງບໍ່ເຫຼື້ອມ. ດຽວຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ນີ້ ບ່ອນນີ້ເຫັນແຈ້ງພີ່ນ້ອງເອີຍ ປະມານນີ້ເດີພີ່ນ້ອງ ປະມານນີ້. ນີ້ ກະຈັກສ່ຳໃດແລ້ວພີ່ນ້ອງເນາະ ຄ່ອຍເຮັດຄ່ອຍເປັນຄ່ອຍໄປພີ່ນ້ອງເອີຍ. ນີ້ ກະສຳລັບມື້ນີ້ແມ່ນຄືຕອນເຊົ້າ ຕອນເຊົ້າແມ່ນໄດ້ເທຄານໃຫ້ມັນແລ້ວ ເທຄານສະເພາະທີ່ຈະ ແມ່ນແຫຼະ ເທຄານມື້ເຊົ້ານີ້ ເຮັດເທື່ອລະໜ້ອຍພີ່ນ້ອງ ບໍ່ແມ່ນເທື່ອລະໜ້ອຍດອກ ມັນກະສຸດໄວແຫຼະສ່ຳນີ້ ແຕ່ວ່າດ້ວຍຄົນບໍ່ຫຼາຍ. ແລ້ວກະຕອນແລງກໍ່ພີ່ນ້ອງເນາະ. ອັນນີ້ຊ່ອງລົມບ່າວຕູນໄປຊື້ ນີ້ ຊື້ຊ່ອງລົມໃໝ່ພີ່ນ້ອງ ເພາະວ່າອະນາຄົດຕໍ່ໄປຖ້າມີເງື່ອນໄຂ ບ່າວຕູນກະມີແຜນຢາກຈະຊື້ພັດລົມມາໃສ່ ພັດລົມດູດອາກາດຫັ້ນພີ່ນ້ອງເນາະ ພັດລົມດູດອາກາດ ເພື່ອ ຄືຈັ່ງຊີ້ນີ້ ຫ້ອງລະໜຶ່ງປອງ ຫ້ອງລະໜຶ່ງປອງ ອັນນີ້ປອງ ອັນນີ້ຫ້ອງໜຶ່ງ ປອງນີ້ຫ້ອງໜຶ່ງ. ເວລາເຮົາບໍ່ຢາກໄຂປະຕູຫັ້ນນະ ກະເອົາເປີດພັດລົມດູດອາກາດຫັ້ນເລີຍ ມັນດູດອາກາດ ດູດເໝັນອັບໄປຫຍັງຕ່າງໆນີ້ແຫຼະ ເໝັນ ດູດຂີ້ຝຸ່ນຕ່າງໆ ກະສະດວກສະບາຍພີ່ນ້ອງເອີຍ. ບ່າວຕູນກະໄປສອບຖາມຢູ່ ພັດລົມດູດອາກາດຫັ້ນຢູ່ປະເທດລາວ ກະເຫັນນຳອອນລາຍດອກ ເພິ່ນຂາຍປະມານ 300,000 ຂຶ້ນໄປພີ່ນ້ອງ ເລີ່ມຕົ້ນ 300,000 300,000 ນີ້ກະຖ້າເປັນເງິນບາດປະມານຢູ່ 500 500 ບາດ. ນີ້ ກະຈະປະມານນີ້ພີ່ນ້ອງ. ພໍດີທາງນັ້ນແມ່ນອ້າຍ ຜູ້ກໍ່ທາງນັ້ນແມ່ນອ້າຍ ອັນນີ້ແມ່ນນ້າບ່າວ. ມື້ນີ້ແມ່ນສີ່ຄົນພີ່ນ້ອງ ມີນ້ອງຊາຍມາສົມປູນໃຫ້ ບ່າວຕູນກະເຮັດກອກໆແກກໆ ຊ່ວຍເລັກຊ່ວຍນ້ອຍເພິ່ນ. ນີ້ ປາດໂທ້ ແດດກຳລັງງາມພີ່ນ້ອງເອີຍ. ກະຈະປະມານນີ້ ເບິ່ງທາງຂ້າງປະມານນີ້ເດີພີ່ນ້ອງເດີ. ທາງຂ້າງເຮືອນບ່າວຕູນນ້ອງບອງຈະປະມານນີ້. ກໍບໍ່ຮູ້ວ່າຊິ ອັນນີ້ນະ ໜ້າຈະແລ້ວ ຝາເບື້ອງນີ້ ແຕ່ຟາກເບື້ອງນັ້ນໜ້າຈະບໍ່ແລ້ວ ເພາະວ່າມັນຄ່ຳກ່ອນ. ກໍລໍຖ້າເບິ່ງນຳກັນພີ່ນ້ອງ ດຽວເຂົ້າໄປໃນ ນີ້ ອ້າວ ມາແຕ່ໃສ? ມາແຕ່ບ້ານ. ມາແຕ່ເຮືອນບໍ່? ໄປໃສມື້ນີ້? ໄປສີດຢາ. ເອີ ຄິດວ່າຢູ່ເຮືອນ ຄິດວ່າຢູ່ເຮືອນແລ້ວບໍ່ມາຊ່ອຍ. ອັນນີ້ຜູ້ໃດຈື່ນີ້ ຜູ້ທີ່ໄປສົ່ງເບຍກາແຟ ບ່າວຕູນມື້ນັ້ນ ນ້ອງຊາຍຄືກັນ ຄົນຂ້າງເຮືອນຜູ້ນີ້ພີ່ນ້ອງ ພີ່ນ້ອງ. ນີ້ ເບື້ອງນີ້ແມ່ນອ້າຍເພິ່ນ ອ້າຍເພິ່ນກໍ່ເບື້ອງນີ້. ດຽວຊິພາໄປເບິ່ງອັນ ນີ້ ຊ່ອງລົມພີ່ນ້ອງຢູ່ນີ້ ຂະໜາດ 25 ຄູນ 25 ໃນເດີພີ່ນ້ອງ ແທກໃນ 25 ພີ່ນ້ອງເນາະ. ມັນຈະມີຢູ່ສີ່ປ່ອງ ເພາະວ່າບ່າວຕູນຊິໃສ່ນີ້ ຄືຈັ່ງຊີ້ ຢູ່ນີ້ສອງປ່ອງ ກະປ່ອງໜຶ່ງ ປ່ອງລະຫ້ອງ ປ່ອງລະຫ້ອງຊັ້ນຊະ. ອັນນີ້ກະປ່ອງລະຫ້ອງ ບໍ່ດູບ້ອງ ບໍ່ດູບ້ອງໄມ່ໃສ່ ໂຊ ບໍ່ດູບ້ອງໄມ່ໃສ່ ບໍ່ ອັນນີ້ໂປນ ບ້ອງບອກ ບໍ່ໄດ້ບ້ອງບອກໄມ່ໃສ່. ນ້ຳກັດເດ້. ນີ້ກະ ອັນນີ້ອ້າຍນ້ອງ. ໂຊ ເມື່ອກີ້ກໍໄດ້ຕັດບລັອກ ເອີ ເຈົ້າ ນີ້ ດຽວຊິເບິ່ງທາງນີ້ ນີ້ ໂອ້ຍ ເອົາ ນີ້ ປະມານນີ້ເດີພີ່ນ້ອງເດີ ນີ້ ນີ້ ໂອ້ໂທ້ ອັນນີ້ນີ້ ລາວກໍເບິ່ງທຸກມື້ຢູ່ໄດ໋ນີ້ ເບິ່ງທຸກຄລິບ ອ້າຍອັນນີ້ ຈັກໜ້ອຍມື້ເຮືອນຕອນແລງລາວອາບນ້ຳແລ້ວ ລາວກໍເບິ່ງເຈົ້າຂອງເຮັດວຽກ. ມາເບິ່ງທາງນີ້ພີ່ນ້ອງເນາະ. ທາງນີ້ກໍຍັງຄືເກົ່າເດີພີ່ນ້ອງເດີ. ມີແຕ່ມ້າງແບບຊື່ ນີ້ພີ່ນ້ອງເນາະ ຊ່ອງລົມທີ່ຍັງເຫຼືອສອງອັນນີ້ ບ່າວຕູນວ່າຊິໃສ່ຢູ່ຫ້ອງນ້ຳນີ້ ຢູ່ລະຫວ່າງກາງນີ້ເລີຍ. ລະຫວ່າງກາງຂອງເສົາ ລະຫວ່າງກາງຂອງເສົານີ້ກັບເສົານີ້ ມາໃສ່ຢູ່ນີ້. ແລ້ວກະຊ່ອງລົມຂອງຫ້ອງໂຖງ ມັນຈະໃສ່ຢູ່ບ່ອນນີ້ ຈະໃສ່ຢູ່ລັອກອັນນີ້ແຫຼະ ແຕ່ບໍ່ຮູ້ຈະໃສ່ຢູ່ບ່ອນເບື້ອງນັ້ນ ຫຼື ເບື້ອງນີ້. ຊິເບິ່ງວ່າງາມບ່ອນໃດ ໜ້າຈະບ່ອນກາງ. ຄັນບ່ອນກາງກໍຢູ່ເບື້ອງນັ້ນ ຢູ່ນີ້ ຢູ່ເສົານີ້ ຕິດເສົານີ້ເລີຍ. ອາກາດກຳລັງດີພີ່ນ້ອງເອີຍ. ອາກາດແບບນີ້ນີ້ມ່ວນ ແຕ່ວ່າມັນຊິມີຂໍ້ເສຍ ຂໍ້ເສຍບ່ອນກາເຟເຮົາກຳລັງປູກໃໝ່ໆ ຢ້ານມັນຊິຕາຍ. ຄິດວ່ານີ້ພີ່ນ້ອງເນາະ ບ່າວຕູນຄິດວ່ານີ້ແລ້ວນີ້ກະ ແລ້ວກໍ່ນີ້ແລ້ວກະ ບາງເທື່ອຈະໄດ້ພັກຜ່ອນ ຈະໄດ້ໂຈະໄວ້. ໂຈະກໍຊິໄດ້ໄປຢາມສວນເບິ່ງພີ່ນ້ອງ ຄັນໄດ້ໂຈະເຮືອນ. ໄປ ດຽວຍ່າງໄປເບິ່ງອ້າຍນ້ອງເພິ່ນເຮັດວຽກເປັນແນວໃດພີ່ນ້ອງເນາະ. ບາງເທື່ອວ່າມີຄົນບໍ່ເຫັນເຖິງ ນີ້ຈະປະມານນີ້ເນາະພີ່ນ້ອງ. ໂອ້ ປະຕູອັນນີ້ນີ້ແພງອີ່ຫຼີພີ່ນ້ອງເອີຍ. ປະຕູເອົາໃຈເມຍເດ້ພີ່ນ້ອງ ປະຕູນີ້. ບານປະຕູ ປະຕູໄປຖາມແດ່ 21 ລ້ານພີ່ນ້ອງ 21 ລ້ານ. ຖ້າເປັນເງິນຫຼຽນກໍພໍດີ 1,000 ຫຼຽນເລີຍ. ປາດ ໂທ້ 21 ລ້ານ ມີແຕ່ບານເດ້ພີ່ນ້ອງ ແຕ່ວ່າເພາະວ່າວົງກົບເຂົາເອົາແລ້ວ 21 ລ້ານຫັ້ນ ໂອ້ຍ ຕາຍ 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 ເມຍວ່າງາມ ງາມ ບ່າວຕູນກໍວ່າງາມ ແຕ່ບໍ່ມີເງິນເດ້ ນ້ອງເພິ່ນກໍວ່າ ກະບໍ່ມີກໍຄ່ອຍໃສ່ ບັດມີຈຶ່ງມາໃສ່ ມັນກໍບໍ່ງາມຫັ້ນແຫຼະ. ຜູ້ໃດມາຫັ້ນ ສະບາຍດີ ມາໃສ? ມາແຕ່ໃສ? ມາທາແປງເຮືອນກ່ອນ ໂອ້ ຊ່ວງນີ້ນີ້ມືເຮືອນດຸເນາະ ດີແລ້ວ ໄດ້ມາຢາມເຮືອນຢາມຊານ ເມື່ອກີ້ກໍເຫັນຢູ່ແມ່ເພິ່ນຂີ່ລົດທາງນີ້ ໃຜ? ແມ່ເຈົ້າຫັ້ນແຫຼະ ບໍ່ຮູ້ ເຫັນລົດຕອກໆ ລົດອີແຕນຫັ້ນນະ ເຕັງໆໆໆໆໆ ບໍ່ແມ່ນລະ ບໍ່ແມ່ນແມ່ ອ້າວ ແມ່ຂ້ອຍບໍ່ຊິຂີ່ຕອກໆ ບໍ່ຮູ້ແລ້ວເວີຍ ມາແຕ່ວຽກບໍ່? ຮະ? ເຈົ້າຄິດວ່າລາວມາແຕ່ວຽກບໍ່? ຈັ່ງວ່າ ແຕ່ບໍ່ໄດ້ສັງເກດອັນນັ້ນ ມີແຕ່ເບິ່ງຊື່ໆ ເບິ່ງແບບເບິ່ງຜ່ານໆ ເຈົ້າເພິ່ນປິດ ຮະ? ບໍ່ໄດ້ຢຸດເດ້ ບໍ່ໄດ້ຢຸດ ບໍ່ ຂ້ອຍວ່າເຈົ້າຈຳຄົນຜິດແລ້ວ ຫຼືວ່າຂ້ອຍຈື່ຄົນຜິດບໍ່? ແຕ່ວ່າເບິ່ງກໍຄືແມ່ ເພາະວ່າແມ່ຂ້ອຍຢູ່ເຮືອນ ແມ່ຂ້ອຍກໍຢູ່ເຮືອນ ບໍ່ໄດ້ໄປໃສມື້ນີ້ ຄັນຄົນເຈັບຄົນເປັນນີ້ແມ່ນ ມາແຕ່ໂຮງໝໍຫຍັງ ແມ່ນຢູ່ ແບບວ່າໄປເຮັດວຽກ ແມ່ກໍບໍ່ໄດ້ໄປ ໄປທາງໃດແດ່ຊ່ວງນີ້? ມື້ນີ້ຫັ້ນນະ ແມ່ນຊ່ວງນີ້ ບໍ່ທັນໄດ້ໄປໃສເລີຍ ຫາກອອກ ຊິແລ້ວແລ້ວເນາະ ຍັງເຫິງ ເດ້ກ່ອນ ຍັງເຫິງ ຍັງເຫິງ ເບິດຫຼາຍແລ້ວພີ່ນ້ອງເອີຍ ຍັງເຫິງ ບໍ່ຮູ້ຊິໄປຕໍ່ທາງໃດພີ່ນ້ອງນະ ເຂົາຊິເຮັດແບບນີ້ ແບບນີ້ ແບບນີ້ ອຸກອັ່ງເລີຍ ກໍບໍ່ຄ່ອຍມີແລ້ວ ກໍແນວນັ້ນແຫຼະ ດີມີພີ່ນ້ອງມາຊ່ອຍ ໂອ້ຍ ຄັນບໍ່ແມ່ນພີ່ນ້ອງມາຊ່ອຍນີ້ແລ້ວເລີຍ ຈະໄດ້ເວົ້າແບບນັ້ນບໍ່? ນີ້ແຫຼະ ມີພີ່ນ້ອງມາຊ່ອຍ ບາງຢ່າງອະທິບາຍ ບໍ່ຊິເຮັດມານີ້ ມານີ້ ບໍ່ ນີ້ກໍເວົ້າເລື່ອງອັນນັ້ນ ປ່ອງອັນສອງລົມຫັ້ນ ວ່າ ຢູ່ນີ້ໃສ່ສອງ ຈັ່ງຊີ້ຈັ່ງຊັ້ນຫັ້ນນະ ອະທິບາຍ ໃສ່ແກ້ວ ຮະ? ສອງລົມບໍ່? ໃສ່ໄມ້ ໃສ່ໄມ້ ແລ້ວກະວ່າຢາກຊື້ພັດລົມມາໃສ່ ພັດລົມດູດອາກາດ ພັດລົມດູດອາກາດ ບໍ່ແມ່ນແນວປັບເດ້ ຕ່າງເດ້ ແນວປັບກັບແນວດູດເດ້ ຕ່າງເດ້ ແບບແນວດູດຫັ້ນນະ ແນວດູດອາກາດຫັ້ນນະ ຕົວນັ້ນ ດູດອາກາດ ຊິເອົາ ແຄ່ພັດລົມມາຊື່ນະ ແມ່ນ ພັດລົມຫັ້ນແຫຼະ ພັດລົມນ້ອຍຫັ້ນນະ ນ້ອຍໆ ສ່ຳ ກໍຂະໜາດມັນກໍ 25 ຫັ້ນແຫຼະ 25 ຄູນ 25 ເຈົ້າຮູ້ບໍ່ ຄືເຮົາຊິໄປໃສ? ບໍ່ຮູ້ ຂ້ອຍບອກຄ່າວໆເລີຍ ວ່າ ເລກອອກຫຍັງ ຂ້ອຍບອກໄດ້ສ່ຳນັ້ນ ມື້ຄືນ ແມງມຸມບໍ່? ພໍສ່ຳນັ້ນ ພໍແລ້ວ ຈະຮູ້ສ່ຳນັ້ນພໍແລ້ວ ໂອ້ ກຳລັງຊິມາຊວນບໍ່ນີ້? ບໍ່ ຮະ? ກຳລັງຊິໄປພຸ້ນ ເອົ້າ ກຳລັງຊິໄປ ນັ້ນແຫຼະ ຄືວ່າຈັ່ງຊັ້ນ ເຈົ້າກໍຮູ້ ວັນນີ້ຂ້ອຍກຳລັງຊິໄປເອົາ ກຳລັງຊິໄປເອົາຄ່າເລກ ເທົ່າເດີ ບໍ່ເວົ້າມອບຕິ ໃສ່ເບິ່ງບິນ ບິນ ຫົກໂຕ ໃສ່ ຈັກໂຕ? ເອົາຄ່າວໆເດີ ກີບຫຼືບາດບໍ່ຕ້ອງຖາມນະ 600,000 ບໍ່ຕ້ອງຖາມວ່າກີບຫຼືບາດຫຼືໂດລາ ພໍແລ້ວສ່ຳນັ້ນ 600,000 ກີບຊະ ບໍ່ເວົ້າກີບ ບໍ່ເວົ້າບາດ ຂ້ອຍຢາກເວົ້າພຸ້ນແຫຼະ ລະດັບດອນພຸ້ນ ດອນເລີຍ ລະດັບນັ້ນແຫຼະ ໂອ້ ຂໍລະ 100,000 ຊັ້ນ ມາເຮັດເຮືອນໃຫ້ມັນແລ້ວນີ້ ແສນບາດ ຮະ? ແສນບາດ ແສນບາດກໍຍັງດີ 600,000 600,000 ບາດ ໂອ້ 600,000 ບາດ 400 ເນາະ ບາດເຈັບ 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 ຊັ້ນແຫຼະ ຂ້ອຍລົບກວນບໍ່ນີ້? ໂດຍ ຂ້ອຍລົບກວນພວກເຈົ້າບໍ່? ອໍ ແລ້ວເຮົາມາທັກທາຍ ຊື່ ມາທັກທາຍ ດີແລ້ວ ນັ່ງເວົ້ານັ່ງວ່າ ໄປຫຼິ້ນກິລາ ບໍ່ແລ້ວ ເອົາລະ ເລກຫຍັງອອກກໍ ຊິໄປເອົາເລກ ກໍດີແລ້ວ ແຮ່ງຢາກກິນຊີ້ນດາດຢູ່ຊ່ວງນີ້ ດົນແລ້ວບໍ່ໄດ້ກິນຊີ້ນດາດ ຖາມວ່າພໍຢູ່ບໍ່? ຮະ? ການຊີ້ນດາດ ໂອ້ ບໍ່ພໍກໍຕື່ມໃສ່ແລ້ວເນາະ ແຕ່ວ່າເຮົາກິນເຂົ້າແລ້ວມື້ກີ້ ກິນແລ້ວບໍ່? ອາຫານແລງຫັ້ນນະ ມັນແມ່ນອາຫານນີ້ ອາຫານແລງ 7-8 ໂມງພຸ້ນ ຕອນແລງໄດ້ຢູ່ ໄດ້ຢູ່ຕອນແລງ ໄດ້ເນາະ ໄດ້ ໂອເຄ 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 ເອົາ ເວົ້າເລີຍໄດ້ເດ້ ກໍນັ້ນ ໃນຄລິບໄດ້ນີ້ ເອົາຄ່າເລກເດ້ ກິນຫຼາຍຈ່າຍບໍ່ໄດ້ເດ້ ເວົ້າຄວາມຊື່ນີ້ ດົນແລ້ວບໍ່ໄດ້ກິນແບບຊີ້ນດາດອີ່ຫຍັງ ຫ່າງຫາຍໄປດົນ ເພາະວ່າເວົ້າຄວາມຈິງນະ ເຈົ້າຮູ້ທີ່ຂ້ອຍໄປກິນຊີ້ນດາດແຕ່ເສຍຂ້ອຍບໍ່ປານໃດ ແມ່ນໆໆ ເຄີຍເຫັນຢູ່ ບ່າວເຈັບ ເວລາກິນຊີ້ນດາດນະ ບໍ່ປານໃດ ໄປນຳໄອ້ຕຽງອີ່ຫຍັງ ຂ້ອຍກິນແຕ່ສອງສາມຕອນ ຄັນຊັ້ນເວລາໄປ ທີມງານເຮົາວ່າໄປນີ້ ບໍ່ຕ້ອງໄປບຸບເຟ ໄປເປັນຊຸດຫັ້ນ ມັນຖືກກວ່າເນາະ ຫຼາຍ ກິນໄດ້ຫຼາຍ ແມ່ນ ຫຼາຍ ເບິດບໍ່ຫຼາຍ ແມ່ນໆ ເບິດບໍ່ຫຼາຍ ບຸບເຟ ຂ້ອຍເຄີຍເມົາມາກ່ອນນະ ເຄີຍເມົາຊີ້ນດາດ ເພາະວ່າຂ້ອຍຫິວ ມື້ນັ້ນບໍ່ໄດ້ກິນເບິດມື້ ພໍດີອ້າຍຂ້ອຍປີ້ງ ຂ້ອຍກິນ ອ້າຍຂ້ອຍກິນປະມານຫ້າຫົກຕອນ ຂ້ອຍເມົາເລີຍ ເປັນຕອນໃຫຍ່ໆ ສ່ຳນີ້ ແຕ່ນັ້ນມາຂ້ອຍບໍ່ຄິດເລີຍ ໂອເຄ ຊັ້ນແຫຼະ ຢ້ານລົບກວນ ພວກເຈົ້າຊິໄປເອົາຄ່າເລກ ເອົາ ພີ່ນ້ອງຢ່າລືມຕິດຕາມເບິ່ງຄ່າເລກບ່າວເຈັບ ທັງສອງຂອງບ່າວເຈັບເດີ ພີ່ນ້ອງເດີ ບໍ່ຮູ້ວ່າເທົ່າໃດເນາະ ໂດຍ ເອົາ ທີມງານແວ່ມາທັກທາຍພີ່ນ້ອງເອີຍ ພຸ້ນ ຍ່າງມາແລ້ວ ເມຍບ່າວຕູນຍ່າງມາແລ້ວ ພຸ້ນໆໆໆ ນີ້ ເອົາ ຖ້າເມຍມາທັກທາຍທີມງານກ່ອນ ມາເບິ່ງວ່າແນວໃດ ໂອເຄ ເອົາ ໃຫ້ທີມງານໄປເລີຍ ເພາະວ່າທີມງານເພິ່ນຊິຖ່າຍຄລິບພີ່ນ້ອງເນາະ ດຽວບ່າວຕູນກໍຊິໄປອັບເດດເຮືອນຕໍ່ ນີ້ ພຸ້ນ ແມ່ບ່າວຕູນກໍມາດັງໄຟ ມາຈູດຂີ້ເຫຍື້ອ ເຮືອນແລ້ວນີ້ເພິ່ນຊິມາຢູ່ນຳເຮົາບໍ່ພີ່ນ້ອງເນາະ ບໍ່ຮູ້ວ່າເພິ່ນຊິມາຫຼືບໍ່ ຄັນຖາມວ່າຢາກໃຫ້ມາບໍ່ ກໍຢາກໃຫ້ມາ ຢາກໃຫ້ມາຢູ່ນຳເຮົາ ຄັນເຮືອນແລ້ວ ເພາະວ່າຢູ່ພຸ້ນກໍຄ່ອນຂ້າງວ່າຫຼາຍແດ່ ຄົນຫຼາຍພີ່ນ້ອງເນາະ ຢູ່ເຮືອນຫຼັງເກົ່າ ຢູ່ເຮືອນກົກເຂົາ ເຮືອນກົກເຮືອນເຂົາຫັ້ນນະ ກໍຢາກໃຫ້ມາຢູ່ນີ້ ຖ້າເພິ່ນມາເດ້ ຖ້າເພິ່ນບໍ່ມາກໍບໍ່ວ່າກັນ ເຮົາກໍເບິ່ງກັນໄປຈັ່ງຊັ້ນແຫຼະ ມີຂອງກິນຂອງຢາກກໍແບ່ງປັນກັນ ກໍເບິ່ງຢູ່ຫັ້ນ ເບິ່ງນຳກັນ ສະບາຍດີ ສະບາຍດີເດີ ສະບາຍດີເດີ ສະບາຍດີ ສະບາຍດີໂດຍ ຊິໄລ່ຫຍັງ ລູກຮັກລູກແພງເຈົ້າ ເຊ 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 ລູກຮັກລູກແພງ ມາລົກຫຍ້າ ຖອນຫຍ້າ ຖອນຄືຊື່ໆເດີພີ່ນ້ອງເອີຍ. ຈີມເອົາ. ແມ່ນຫຍັງນີ້ ຫຍ້າບໍ່ນີ້ ຫຼືວ່າໝາກເຜັດ? ໝາກເຜັດແບະກິນນະເດ້. ເຜັດຊິເຫຼືອຫຍັງ? ເອົາໄປກິນເດີ ຄັນຢາກເດີ ນຳຢູ່ ວ່າເດີ. ນຳລົດເອລຕິກແມ່ ນີ້ປະໄລ ນຳລົດ ຖ້າແຕ່ງຈະແດງຕິກ ຕິກນີ້ປະໄລ ຕົວຢ່າງລາຄາຕະຫຼາດ 10 ພັນ ໃຫ້ຈະຕິກກະ 8 ພັນ ບາງກະຕິ 10 ພັນ ໄງກຳໄລ 2 ພັນເດ້. ກໍບិດນືມາ ອະດູບເລິງເນາະ ນີ້ກໍດອຈົກ. ໂອ້ໂຫ ຫຍ້າເນາະ ຫຍ້າຫຼາຍເນາະ ອັນນີ້ແຫຼະຫຍ້າ ປູກຊື່ໆ ບໍ່ມີໃຜເອົາໄປກິນເນາະ. ນ້ຳພລິກມ່ວງຄັກແຫຼະ ດຽວກິນກັບເຜັດດິບ ແຊບໆ. ນີ້ ປາໂທ້ ຫອມບົວ ໃຫຍ່ ຍາວ ນີ້ ເຈາະ ໂອ້ ໝໍ້ນ້ອຍໆຫັ້ນ ແຮງບໍ່ຢາກໃຫ້ອອກກ້ອງ ແຮງໄປຢູ່ເບື້ອງນັ້ນ ຈັກມາຕອນໃດເນາະ. ຈັກມາຕອນໃດ. ຕອນນີ້ເຮົາບໍ່ກ້າຖ່າຍແລ້ວເດີເດັກນ້ອຍພີ່ນ້ອງເດີ ບ່າວຕູນບໍ່ກ້າຊິໃຫ້ເດັກນ້ອຍເຂົ້າກ້ອງແລ້ວບັດນີ້. ເຈົ້າ ມັນຢາກມືດ ແສງສະທ້ອນ ແສງຢາກສະທ້ອນແດ່ຈັກໜ່ອຍ. ເອົາ ພີ່ນ້ອງເອີຍ ຜູ້ໃດສົນໃຈ ຜູ້ໃດທີ່ຢູ່ເມືອງທ່າແຕງເດີ ຜູ້ໃດສົນໃຈຜັກອີຄູ ເຮົາມີຫຼາຍເດີ ຂອງພີ່ນ້ອງບ່າວຕູນພຸ້ນ ຂອງຜູ້ນີ້ ເພິ່ນວ່າມີຫຼາຍຢູ່ໄຮ່ ເພິ່ນວ່າເພິ່ນປູກ ເດ້ ເປາະ ບ້ານນີ້ມີແກ່ບ້ານກໍແປກະສອບ ແຕ່ງ່າຍແຕ່ກໍຕັກຕິດສະໝອກກັກ. ລາຄາເດ້ ຜັກອີຄູນີ້ ລາຄາດີເດ້. ອັນນີ້ກໍສ່ຳກິນແລ້ວນີ້ ປູກສ່ຳກິນ. ພຸ້ນ ພີ່ນ້ອງເອີຍ ກຳລັງຈູດຂີ້ເຫຍື້ອຢູ່ ແມ່ບ່າວຕູນ. ມາຖ່າຍແບບເພິ່ນບໍ່ຮູ້ໂຕເລີຍ. ເອີຍ ມຸມນີ້ຖືວ່າພໍດີງາມເລີຍ. ແສງກຳລັງຊິລັບ ແສງກຳລັງຊິລັບ ອັນ ຫຼັງຄາເຮືອນ ເອີ້ນວ່ານີ້ ແສງກຳລັງຊິລັບຫຼັງຄາເຮືອນເນາະ. ນີ້ ປາດໂທ້ ມຸມສ່ຳນີ້ແຮງງາມນີ້ ແສງກຳລັງຊິລັບຫຼັງຄາເຮືອນເດີ ນີ້ໆ. ປູນຍັງໜ້ອຍດຽວພີ່ນ້ອງ ໂຕນີ້ ໂຕນີ້ສົມແລ້ວ ຄາດວ່າແລ້ວໂຕນີ້ພັກຜ່ອນພີ່ນ້ອງ ກະເທີນໄດ້ສົມສ່ຳນີ້ແລ້ວ ຈະກໍ່ຊ້ຳໂຕເທິງນີ້ ໃຫ້ມັນແລ້ວ ສ່ຳແລ້ວປູນນີ້ແຫຼະ ກໍຈະໄດ້ພັກຜ່ອນບາດນີ້. ລັກເຊີ. ຊິກັບເລີຍບໍ່? ແມ່ນ. ສະແດງວ່າບໍ່ໄດ້ໄປແລ້ວ ບໍ່ ກິນຊີ້ນດອກຊີ້ນດາດ. ມື້ໜ້າກ່ອນຊັ້ນ ມື້ໜ້າ. ມື້ໜ້າກ່ອນ ບ່າວເຈັບເພິ່ນຊິພາໄປ 400 ລ້ານເດ້. ເພິ່ນເຫັນບ່າວເມກນີ້ຍິ້ມເລີຍ ເພິ່ນ ບ່າວເຈັບວ່າຊິໃຫ້ບ່າວເມກນີ້ 10 ລ້ານ ຊື້ກະໂລໜ້ອຍໜຶ່ງ ເພິ່ນວ່າ ສອງສາມແກັດ ສອງສາມແກັດ ສອງສາມແກັດນະ 10 ລ້ານ ສອງສາມແກັດ 10 ແກັດ 20 ແກັດ ໂອ້ ກາຍ ກາຍ ຍັງ 300,000 ປາຍ. ກະໂລໄດ້ແລ້ວຫັ້ນ. ນ້ອງບອງໄດ້ປະຕູ ນ້ອງບອງໄດ້ປະຕູ ໄດ້ຕາມທີ່ຝັນ ໄດ້ຕາມທີ່ຄາດໄວ້. ໄດ້ຕາມຝັນ ໄດ້ຕາມຝັນ ບາດນີ້. ດີໃຈບໍ່? ແຄ່ຝັນ ດີໃຈເນາະ. ໂດຍ ແຄ່ຝັນ ອີ່ຫຼີ ຄວາມຝັນ. ອີ່ຫຼີຄວາມຝັນ ແມ່ນບໍ່? ແມ່ນໆ ນ້ອງບອງຝັນເດ້ ຝັນວ່າຢາກໄດ້ຊະ ຝັນ ຝັນກະໄດ້ແຕ່ຝັນ. ໂອເຄ ຈັ່ງຊັ້ນແຫຼະ. ໂດຍ ຢ້ານທີມງານຊິໄປທາງອື່ນແລ້ວມັນຊິມືດຊິຄ່ຳ ວ່າບ່າວເມກລາວຢາກຖ່າຍຄລິບແດ່. ໂດຍໆໆ ຊິອອກເດີນທາງກັນເດີບັດນີ້ເດີ. ໂດຍໆໆ ໄປ. ໄປພີ່ນ້ອງ ບ່າວເຈັບອອກເມືອແລ້ວ ກັບບ່າວເມກແວ່ມາຫຼິ້ນນຳ. ອາໂຈ້ ນີ້ ພຸ້ນ ພັກຜ່ອນເດີທີມງານເດີ ພັກຜ່ອນເດີ ຄ່ຳແລ້ວ. ໂອ້ຍ ທ້ອງຟ້າງາມ ນີ້ພີ່ນ້ອງເອີຍ. ປະໂທ້ ພໍດີສຳປູນໃຫ້ມັນແລ້ວພີ່ນ້ອງເນາະ ນີ້ ເຈົ້າ ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ພໍດີຊ່ອຍອ້າຍນ້ອງສຳປູນໃຫ້ມັນແລ້ວກ່ອນພີ່ນ້ອງ ເພາະວ່າປູນກະເທີນໄດ້ສົມໄວ້ແລ້ວ ກະຊິໄດ້ສຳໃຫ້ມັນແລ້ວເລີຍ ສຳໃຫ້ມັນແລ້ວ ສຳປູນທີ່ສົມໄວ້ຫັ້ນ ຢ້ານມັນປະແລ້ວມັນຊິແຂງໂຕ ແລ້ວມັນໃຊ້ງານບໍ່ໄດ້ມື້ອື່ນ ພີ່ນ້ອງເອີຍ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ກະຂໍຕົວລາໄປກ່ອນ ສະບາຍດີພີ່ນ້ອງ ໄປ.